ອັນໄຫ້ນີ້ຄືບໍ່ໃຫ້ອຸ້ມນ້ອງຊັ້ນບໍ່? ໂດຍ. ແພງນ້ອງເນາະ ໄຫ້ພ້ອມນ້ຳຕາ. ອຸ້ມ ຫອມຢູ່ ຫອມແກ້ມນ້ອງຢູ່ຫະ ຈຸບຢູ່ຫະ ໄດ້ບໍ່? ໄດ້. ໂອ້ ບໍ່ໄດ້ດອກ ພະລັກອຸ້ມບໍ່ໄດ້ດອກເນາະ. ໂດຍ ໄດ້. ມີຢູ່ສີ່ຖົງ ເອົາ ຈັບເອົາ ເອົາໂຕນີ້ບໍ່? ເອົາໃຫ້ເລືອກໃໝ່ ເອົາ ກິນເປັນໝູ່ເດີ. ຮະ? ອ້າວ ໃຫ້ລູກກິນມາເອົາອີກ. ອໍ ໂທ້ເນາະ ຫຍ້ານີ້ ຟ້າຝົນຕົກລົງມານີ້ຍັງຮົກໄດ໋ພີ່ນ້ອງເອີຍເນາະ. ຖາງຫຼືວ່າຕັດນີ້ກໍແປັບດຽວປົ່ງໄວ ຄືຢູ່ເຮືອນອັນໝ່ອງບໍ່ຊຽງຢູ່ນະພີ່ນ້ອງເອີຍ. ເລີ່ມຮົກອີກແລ້ວ ມັນປົ່ງໄວພີ່ນ້ອງເນາະ ຟ້າຝົນຕົກລິນເນາະ. ເອົາ ຄືເກົ່າຄືເດີມ ຍັງບໍ່ທັນໄດ້ຄ່ຳໄດ້ມືດ ຖືວ່າເປັນອີກມື້ໜຶ່ງ. ມື້ເຊົ້ານີ້ກໍເຂົ້າມາແລ້ວພີ່ນ້ອງ ແຕ່ວ່າກັບເຂົ້າມາຊ່ວງຄ່ອຍຄ່ຳລົງແລງອີກເນາະ. ຊື້ກັບເຂົ້າມາຝາກ ແລ້ວກໍມີຂະໜົມແດ່ພີ່ນ້ອງເອີຍເນາະ. ໃສ່ ຕື່ນແລ້ວ ມາ ໂລດລົງມາ ປິວໂລດເດີ ມາ. ເອີຍເນາະ ເອົາ ດຽວຈັ່ງເຂົ້າໄປພູດໄປຄຸຍ ແລ້ວກະຖາມຫຼິ້ນນຳທາງພໍ່ຫຼັກນ້ອຍອີກຄືເກົ່າພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກະພູດຄຸຍ ແລະກະແຈ້ງທາງພໍ່ແມ່ພີ່ນ້ອງນຳກັນອີກເນາະ ສຳລັບທາງແຕ່ລະເຂດເນາະພີ່ນ້ອງເນາະ. ຍົກໄປເຂດທາງນ້ອງປັອບກ່ອນເນາະພີ່ນ້ອງເນາະ ເພາະວ່າ 2-3 ວັນ ຫຼືວ່າ 4 ມື້ທີ່ຜ່ານມາ ເຮົາກໍໄດ້ນຳຊ່າງໄປພູດໄປຄຸຍ ລາຄົງລາຄາກໍຖືວ່າໂອເຄຕົກລົງແລ້ວເນາະພີ່ນ້ອງເນາະ. ມີແຕ່ວ່າລໍຟ້າຝົນມັນບາດບໍ່ຢຸດບໍ່ຕົກ ບາດນີ້ບໍ່ເຊົາ ຕົກຢູ່ພີ່ນ້ອງ ແຕ່ວ່າມັນບໍ່ເຊົາ. ນີ້ ຕອນນີ້ກະເລີ່ມຢຸດແດ່ຈັກໜ້ອຍເນາະ. ກະນັ້ນແຫຼະພີ່ນ້ອງເອີຍ ເພາະວ່າມັນກະຫຼາຍມື້ຫຼາຍວັນແຫຼະ ບໍ່ຊຽງກະເລີຍໂທຖາມທາງອັນພໍ່ເພິ່ນກ່ອນເນາະພີ່ນ້ອງເນາະ. ທາງວ່າຈະມາເຮັດບ້ານນ້ອງປັອບນີ້ແຫຼະພີ່ນ້ອງເອີຍ ວ່າທາງພໍ່ເພິ່ນວ່າເຮັດງານ ມີງານຈັອບງານໜຶ່ງຢູ່ຫັ້ນຢູ່ວ່າຊັ້ນພີ່ນ້ອງເນາະ. ກະເລີຍວ່າຟັງເບິ່ງມື້ອື່ນເພິ່ນວ່າອາດຈະໄດ້ຄຳຕອບນຳກັນເນາະ ເພາະວ່າຢາກໃຫ້ມາເຮັດຫັ້ນແຫຼະພີ່ນ້ອງເນາະ. ສຳລັບທາງພໍ່ນ້ອງເປວກໍເພາະວ່າມັນກໍຫຼາຍມື້ຫຼາຍວັນແຫຼະ ກັບຟ້າຝົນກໍຕົກລິນຢູ່ພີ່ນ້ອງ ແຕ່ວ່າຕົກບໍ່ແຮງດອກເນາະ. ໜຶ່ງມາໝ່ອງທີ່ຊົນທີ່ເຊົານີ້ກໍ ເຮົາເອົາຜ້າບັດ ຫຼືວ່າທີ່ບໍ່ຊຽງຊື້ໄປກ່ອນໜ້ານັ້ນ ເຮັດຫຼັງຄາ ແລ້ວກໍມຸງກັບກົບໄມ້ກົບຫຍັງກໍໄດ້ຢູ່ພີ່ນ້ອງເນາະ. ຕາມຄວາມຄິດເດ້ນີ້ພີ່ນ້ອງ ວ່າພີ່ນ້ອງຊິເຫັນດີນຳບໍ່ ເພາະວ່າຍົກໄປເຂດປີທີ່ແລ້ວກະບ້ານນ້ອງມາຍເນາະ ຫຼືວ່ານ້ອງມາຍນ້ອງທານີ້ກໍຢູ່ສ້າງ ປຸກສ້າງໃນຊ່ວງເວລານີ້ແຫຼະພີ່ນ້ອງ. ອັນນັ້ນກະປ້າ ສ້າງກົບໄມ້ກົບຕອກກະຟ້າຝົນຕົກນະພີ່ນ້ອງເນາະ. ອັນນີ້ກະຖ້າວ່າບໍ່ເຮັດໃນຊ່ວງຝົນຕົກນີ້ກໍຈັກມື້ໃດວັນໃດນະພີ່ນ້ອງເນາະ. ກໍເລີຍໂທຖາມເບິ່ງທາງພໍ່ຊ່າງເພິ່ນ ຖ້າວ່າເພິ່ນໂອເຄກໍແມ່ນວ່າໄດ້ໃຫ້ ຊິໃຫ້ມາດຳເນີນການ ແລ້ວກະເຮັດມຸງຫຼັງຄາຫັ້ນແຫຼະພີ່ນ້ອງ ເອົາຜ້າບັດຫັ້ນແຫຼະຂຶ້ນ ແລ້ວກະກົບບາດນີ້ເນາະ ແອດແອດຫັ້ນແຫຼະ ເພາະວ່າມັນກະໄດ້ຢູ່ດອກເນາະພີ່ນ້ອງເນາະ. ຟ້າຝົນກະຕົກກະບໍ່ໄດ້ແຮງປານໃດ. ເອົາ ຈັ່ງໃດກະຕິດຕາມເບິ່ງນຳກັນເນາະ ດຽວມື້ອື່ນນີ້ວ່າຈັ່ງໃດ ດຽວມາແຈ້ງພີ່ແຈ້ງນ້ອງນຳກັນອີກເນາະ ສຳລັບທາງເຂດນ້ອງປັອບເນາະ ເພາະວ່າເຮົາກໍໄດ້ພູດຄຸຍນຳກັນກ່ອນໜ້າແລ້ວນະພີ່ນ້ອງເນາະ. ຄ່າສ້າງກໍແລ້ວເບິດເລີຍ ເພິ່ນເອົານຳ 25 ລ້ານກີບ ພ້ອມລ້າງມື ຂຶ້ນໄປນອນ ປະມານນີ້ແຫຼະພີ່ນ້ອງເນາະ. ເອົາ ກະແລ້ວມາຍົກມາທາງນ້ອງຄຳດີເຮົາອີກເນາະພີ່ນ້ອງເນາະ. ມື້ນີ້ກໍຖືວ່າໄດ້ພູດໄດ້ຄຸຍ ເບິ່ງທີ່ດິນທີ່ທາງນຳກັນແລ້ວເນາະພີ່ນ້ອງເນາະ. ເພາະວ່າທີ່ດິນນີ້ກໍທາງເອື້ອຍປັ້ນວ່າຈະແບ່ງຂາຍໃຫ້ພີ່ນ້ອງເນາະ 30 ຄູນ 15. ຟັງເບິ່ງຄຳຕອບມື້ອື່ນເນາະ ມື້ອື່ນເອົາຄຳຕອບນຳກັນວ່າທາງເອື້ອຍປັ້ນນີ້ເພິ່ນຊິແບ່ງຂາຍໃຫ້ ແລະ ໃນລາຄາເທົ່າໃດ. ແຕ່ວ່າທີ່ດິນນີ້ເຮົາກໍດຶງມາແລ້ວກໍເບິ່ງຮັບຮູ້ນຳກັນແລ້ວເນາະພີ່ນ້ອງເນາະ 30 ຄູນ 15 ເນາະ. ແລ້ວກໍແຈ້ງທາງ FC ເຮົານຳເພີ່ມເຕີມນຳເນາະ ທີ່ ອັນນ່າ ເຂດແມ່ນ້ອງເອິງກັບທາງເຂດນ້ອງຄຳດີນີ້ຢູ່ຄົນລະບ້ານເດ້ພີ່ນ້ອງເອີຍ ບໍ່ໄດ້ຢູ່ບ້ານດຽວກັນເນາະ. ແລ້ວກໍຈາກບ້ານທີ່ແມ່ນ້ອງເອິງໄປບ້ານທາງນ້ອງຄຳດີພຸ້ນກໍມັນເກືອບ 5-6 ກິໂລພຸ້ນ ກໍຖືວ່າໄກເນາະພີ່ນ້ອງເນາະ. ເພາະສະນັ້ນການໄປມາ ໄປຢູ່ຈັ່ງຊີ້ມັນກະຍາກນະພີ່ນ້ອງ. ໜຶ່ງມາຖ້າວ່າຊິໃຫ້ທາງແມ່ນ້ອງເອິງໄປຢູ່ພຸ້ນ ຍົກຕົວຢ່າງນະພີ່ນ້ອງ ລາວກໍບໍ່ແມ່ນຄົນພື້ນທີ່ຢູ່ຫັ້ນ ບາດນີ້ມັນກໍຊິຍາກອີກ. ໜຶ່ງມາລາວບັດມີແຕ່ຜູ້ຍິງ ລາວບັດບໍ່ມີຜົວແດ່ເນາະ ມີແຕ່ຜູ້ຍິງກັບເດັກນ້ອຍ. ເພາະສະນັ້ນກໍຢູ່ກັບພື້ນທີ່ນະດີທີ່ສຸດ ຖ້າວ່າເປັນໄປໄດ້ນະພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນ ທາງນ້ອງຄຳດີລຸ້ນຊົມນຳກັນນະ ວ່າຊິໄດ້ທີ່ດິນໝ່ອງທີ່ທາງເອື້ອຍປັ້ນແບ່ງໃຫ້ບໍ່ ຫຼືວ່າຈະໝ່ອງໃໝ່ເນາະ. ຈັ່ງໃດກະລຸ້ນຊົມເບິ່ງນຳກັນ ເພາະວ່າເຮົາຍັງບໍ່ກາຣັນຕີວ່າຊິໄດ້ ຫຼືວ່າບໍ່ໄດ້. ຈັ່ງໃດກະຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເພາະວ່ານຳບໍ່ຊຽງກະມີຍອດສົມທົບນີ້ 15 ລ້ານກີບກັບ 1,930 ບາດ ຈາກທາງຜູ້ໃຫຍ່ທີ່ເພິ່ນສົມທົບມາເນາະພີ່ນ້ອງເນາະ ໃນຕອນນີ້. ແຕ່ວ່າລາຄານີ້ເຮົາບໍ່ຮູ້ວ່າເທົ່າໃດເນາະ ລຸ້ນຊົມເບິ່ງນຳກັນພີ່ນ້ອງເນາະ. ເອົາ ກໍຝາກທາງພໍ່ແມ່ພີ່ນ້ອງປ້າລຸງ FC ເຮົານຳກັນຄືເກົ່າຄືເດີມເດີພີ່ນ້ອງເດີເນາະ ຕິດຕາມເບິ່ງແຍງນຳກັນເນາະ ບໍ່ປະບໍ່ຖິ້ມ ເບິ່ງນຳກັນເລີຍພີ່ນ້ອງເນາະ. ເອົາ ແລ້ວກໍອີກເລື່ອງໜຶ່ງ ອີ່ຫຍັງລະພີ່ນ້ອງເອີຍ ລືມລະກີ້ນີ້ກະ ກ່ຽວກັບການງານເຮົານີ້ແຫຼະພີ່ນ້ອງເອີຍ. ອ່ະ ເຂດທາງອັນນ້ອງອອນພີ່ນ້ອງເອີຍເນາະ. ແຕ່ວ່າມື້ເຊົ້ານີ້ເຮົາກໍແຈ້ງໄປແລ້ວເນາະພີ່ນ້ອງເນາະ ແຕ່ວ່າກໍແຈ້ງເພີ່ມເຕີມນຳກັນອີກເນາະ ເລື່ອງອັນນ່າ ທາສີເຮືອນຄົວລາວຫັ້ນແຫຼະພີ່ນ້ອງເນາະ ວ່າຢາກໃຫ້ມັນງາມມັນກ້ຽງມັນກ່ອຍ ເພາະວ່າຊຽງກໍຊື້ມາແລ້ວ. ອັນນີ້ນັ້ນຕ້ອງລໍຢູ່ແລ້ວນີ້ພີ່ນ້ອງ ຕ້ອງລໍໃຫ້ຟ້າຝົນນະ ຢຸດຕົກກ່ອນຈັ່ງທາ ຈັ່ງຊິດຳເນີນການໄດ້ເນາະພີ່ນ້ອງເນາະ. ເອົາ ລໍເບິ່ງເນາະພີ່ນ້ອງເອີຍ ເຮົາຍັງຢາກໃຫ້ຟ້າຝົນເຊົາຄັກໆ ແລ້ວຈັ່ງຢາກເຫັນຄວາມສວຍຄວາມງາມເນາະພີ່ນ້ອງເນາະ. ໄປ ບາດນີ້ທາງນັ້ນກໍນັ່ງຕາຍືດເມົາໆຢູ່ ເປັນຈັ່ງໃດເນາະ ສົງໄສຫາກໍຕື່ນນອນໃໝ່. ໄປເນາະ ດຽວເບິ່ງນຳກັນບາດນີ້ ແຈ້ງພີ່ແຈ້ງນ້ອງຢູ່ນຳກັນເນາະ ຢູ່ໜ້າບ້ານຂອງທາງພະລັກນີ້ແຫຼະພີ່ນ້ອງເອີຍ. ເອົາ ໃສ່ ຮຶບ ຮຶບ ຍ່າງເລາະເບິ່ງທາງນີ້ກ່ອນພີ່ນ້ອງເອີຍ. ອັນນ່າ ໄມ້ເສັ້ນນີ້ກະຍັງເຫຼືອຢູ່ສາມໂຕ ໄມ້ 48 ເນາະ ຍັງເຫຼືອຢູ່ສາມໂຕພີ່ນ້ອງ ເພາະວ່າເຮົາຜ່າເຮັດປະຕູນັ້ນສອງເສັ້ນ. ຖ້າເບິ່ງນຳກັນອີກເນາະ ຖ້າວ່າມີຫຍັງເພີ່ມເຕີມກະຈັ່ງຕໍ່. ອັນນັ້ນກໍເອົາໄວ້ນີ້ກ່ອນເນາະພີ່ນ້ອງເນາະ ແຕ່ວ່າໄວ້ເຫິງຫຼາຍກໍບໍ່ໄດ້ເດ້ ມັນຊິດອກເດ້ພີ່ນ້ອງເອີຍ. ເປັນໄມ້ 48. ເຈີຜ້າໜ້າແພເນາະ ຊັກຕາກບັດຍາມອັນນ່າ ຟ້າຝົນຕົກຊ້ຳ ໂອ້ຍ ລຽບຮ້ອຍໂລດແລ້ວແບບນີ້. ຮຶບ ໃສ ໂທ້ ກອດນ້ອງ ອຸ້ມນ້ອງບໍ່ນະ? ໂດຍ ອຸ້ມນ້ອງບັດພ້ອມກັບນ້ຳຕາບັດນີ້ ລາວໄຫ້ ໂອ້ໂຫ ລາວໄຫ້ ເຮົາກໍໃຫ້ລາວອຸ້ມນ້ອງ ລາວຢາກ ລາວກໍບໍ່ໄດ້ໄຫ້. ອັນໄຫ້ນີ້ຄືບໍ່ໃຫ້ອຸ້ມນ້ອງຊັ້ນບໍ່? ໂດຍ ແພງນ້ອງເນາະ ໄຫ້ພ້ອມນ້ຳຕາ ຄັກອີ່ຫຼີ ອຸ້ມນ້ອງກໍບໍ່? ເບິ່ງພີ່ນ້ອງເອີຍ ຜູ້ ໂອ້ ຊິເອົານ້ອງແລ້ວແຫຼະບາດນີ້ເນາະ ພໍ່ກັບແມ່ກໍຊິໄປເຮັດວຽກແລ້ວບາດນີ້ເນາະ. ກອດຢູ່ຫະ ກອດນ້ອງຢູ່. ເບິ່ງນ້ອງກັບອັນນ່າ ອ້າຍກະໂຕນີ້ຊິ ນ້ອງຊິໃຫຍ່ກວ່າແຫຼະ. ໂອ້ ເອົາ ເບິ່ງກ່ອນເນາະ ເປັນຈັ່ງໃດມື້ນີ້? ໂດຍ ສະບາຍດີ. ເອົາ ສະບາຍດີຍາມຄ່ຳຍາມແລງ. ອຸ້ມ ຫອມຢູ່ ຫອມແກ້ມນ້ອງຢູ່ຫະ ຈຸບຢູ່ຫະ ໄດ້ບໍ່? ໄດ້ແລ້ວ. ໂອ້ ບໍ່ໄດ້ດອກ ພະລັກອຸ້ມບໍ່ໄດ້ດອກເນາະ. ໂດຍ ໄດ້. ອ່ະ ເບິ່ງກ່ອນ ສາລຸງຂໍນັ່ງນຳແດ່. ມາຍັງນຸ່ມໃຜນີ້ນະ? ອຶບ ໃສອັນພໍ່ເຈົ້າຢູ່ໃນຫັ້ນບໍ່? ບໍ່ ລາວຍັງບໍ່ທັນໄດ້ເມືອນັ້ນ ລາວໄປຂຶ້ນກ້ວຍ. ເອົ້າ ຄືວ່າລົດຈັກຄືຍັງຢູ່ໃຕ້ຕະລ່າງຢູ່? ໂດຍ ລາວໄປ ເອົາໄປຂຶ້ນກ້ວຍລົດໃຫຍ່ຫັ້ນບໍ່? ໂດຍ. ອີຫຍັງອັນນີ້ນະ? ເອົາ ເພິ່ນໄດ້ເອົາກັບເຂົ້າມາຝາກ ອັນນີ້ ເອົາກັບເຂົ້າເດີ. ເອົາໄວ້ ໃຜຢູ່ບໍ່ໃຫ້ໃນບັດນີ້ເນາະ. ເອົາໄວ້ ແລ້ວກໍເອົາອຸ່ນນຳນີ້ເດີ. ມາພີ້ເຮົາ ບັດນີ້ມາ ເອົາ ຈັບເອົາ ເອົາຖົງໃດ ມີຢູ່ສີ່ຖົງ ເອົາ ຈັບເອົາ ເອົາໂຕນີ້ບໍ່? ເອົາໃຫ້ເລືອກໃໝ່ ເອົາເລືອກ ເອົາໂຕໃດ? ເອົາ ຂັບລົດກໍຫຼົບໄປຫຼົບມາ ພີ່ນ້ອງເອີຍ ກໍເມື່ອຍແດ່. ເອົາໂຕໃດແກະ? ເອົາໂຕນີ້ເນາະ ແກະໂຕນີ້ເນາະ. ມາ ລູກແກະໃຫ້ມາ. ລຽງຖືໄວ້. ຂະໜົມຫິມະ ຂະໜົມຫິມະນີ້ ຂະໜົມຫິມະ. ພິງ ວ້າວ ຄືເຄັກແທ້ນີ້. ອັນນີ້ກິນບໍ່ໄດ້ ອັນນີ້ອັນຮອງມັນເດີ. ອໍ ນີ້ເບິ່ງແດ່ນີ້ ອັນນີ້ ເອົາມາກ່ອນ ມາ ມາກິນ ເຫັນໄໝ? ເອົາອັນຮອງມັນນີ້ ເອົາ. ໂອ້ ຄືບໍ່ຢາກເນາະ ເຈົ້າວ່າອີ່ມແລ້ວບໍ່ນີ້ນະ? ລາວກິນນົມບໍ່? ບໍ່ ລາວຕື່ນນອນ. ເອົາເຮັດກັດເບິ່ງແລ້ວ ມັນຍັງໜຽວໆແນວໃດ. ເຈີໄສ້ມັນບາດນີ້ ຫວານແດ່ເຈົ້າບາດນີ້. ບໍ່ແຊບບໍ່? ຫຶ? ບໍ່ແຊບບໍ່? ຢາກໃຫ້ລຸງກິນເປັນໝູ່ບໍ່ຈັກນີ້ບໍ່? ໂດຍ. ເບິ່ງຫາ ລຸງກິນເປັນໝູ່ເລີຍເດີ. ນີ້ ເອົາລຸງກິນເປັນໝູ່ເດີ. ຮະ? ອ້າວ ໃຫ້ລຸງກິນມາເອົາອີກ. ມັນມືກໍມີຢູ່ ກໍຍັງຊິຍາດນຳກັນ. ໂອ້ຍ ມັນຢາກໜຽວໜຶບແດ່ເນາະ. ກິນເດີນີ້ ກິນເປັນໝູ່ໄດ້ເດ້ນີ້. ບໍ່ແມ່ນດອກພີ່ນ້ອງ ຫິວເຂົ້າ ກໍຫິວເຂົ້າ. ແລ້ວບໍ່ຖາມແດ່ ຂ້ອຍກິນເຂົ້າແລ້ວບໍ່ນີ້ເນາະ. ເບິດແລ້ວນີ້ ມາປ່ຽນກັນມາ ມາປ່ຽນບໍ່ເນາະ. ໂອ້ ທາງນັ້ນກໍດຽວເບິ່ງ ຮຶບ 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 ປຶ້ມ ແຕ່ວ່າຜູ້ນີ້ມັນຄືຈະມູກຊິໂລ່ງໆເນາະ. ໂດຍ. ຈະມູກລາວຢາກແດງ. ປາດໂທ້ ຈັ່ງໃດກໍແລ່ນຢອກກັນບຳໆແລ້ວບາດນີ້ ອ້າຍກັບນ້ອງເນາະ. ເອົາກິນ ເບິດແລ້ວເດ້ນີ້ ທາງນີ້ ຫິວເຂົ້າແລ້ວ. ເອົາ ເບິດແລ້ວ ເອົາບໍ່? ອໍ ລາວກິນ ໂອ້ ກິນເບິດກ້ອນນີ້ນີ້ເກັ່ງແລ້ວນີ້ ຖືວ່າຫຼາຍແລ້ວນີ້. ໂດຍ. ມັນເປັນໄສ້ແຊບຢູ່ດອກ. ທາງນີ້ຍັງກິນບໍ່ໄດ້ ທາງນີ້ເດີ ເບິ່ງກ່ອນທາງນີ້. ຄັກຢູ່ເດ້ນີ້ ພະລັກເນາະ. ອໍ ທາງເຈີນະໄປຂຶ້ນກ້ວຍ ຂຶ້ນຕາມລົດໃຫຍ່ນີ້ບໍ່? ຂຶ້ນແທນອ້າຍເລີຍ. ຂຶ້ນແທນອ້າຍ. ຕົວນີ້ນີ້ມັນຈະກອບໆ ຕົວນີ້ນີ້ ອັນນີ້ເປັນໄສ້. ຄັນວ່າມີຕູ້ເຢັນນີ້ ເອົາໃສ່ຕູ້ເຢັນນີ້ຊິແຊບຕົວນີ້ ເພາະວ່າມັນເຢັນນີ້ ມັນເປັນອັນນ່າ ຄ້າຍໆຄືເຄັກນະພີ່ນ້ອງ ຕົວນີ້. ເອົາໄວ້ດິ້ນອັນນີ້ເດີ ບໍ່ຖິ້ມເດີ. ນີ້ເຈົ້ານັ່ງເຈົ້າຫຼິ້ນຜູ້ດຽວນີ້ ເຈົ້ານີ້ ເປັນນີ້ເດີ. ບໍ່ມີລົດເດ້. ນະ ยูນ ດິ້ນໄປທາງໃດເດີ. ເອົາ ໄຟບໍ່ໄດ້ດັບບໍ່ເນາະ? ບໍ່ໄດ້ດັບເນາະ. ເປັນຈັ່ງໃດທາງອາເຈືອງໄປຕັດກ້ວຍ ຂາຍໄດ້ເທົ່າໃດມື້ນີ້? ຍັງບໍ່ທັນໄດ້ຂາຍ ລາວກໍໄປເລີຍ. ເອົາກ້ວຍເອົາໄວ້ໃສຊະ? ລາວຂາຍໃນລົດໃຫຍ່ລາວຂຶ້ນນັ້ນ. ນີ້ວ່າອັນກ້ວຍອັນວາງລຽງໄວ້ຕາມທາງນັ້ນ ບໍ່ແມ່ນບໍ່ນັ້ນນະ? ໂດຍ ກ້ວຍນັ້ນ. ເຈົ້າວ່າຂອງອາເຈືອງບໍ່ຈັກໃສຢູ່ກົກອັນໝາກຕະກົບນະ? ໂດຍ. ອັນໝ່ອງຕະກົບທາງ ອັນໝ່ອງຈອດ ອັນທາງລັດຂຶ້ນໄປເຮືອນແມ່ນ້ຳເອິງນະ? ໂດຍ. ໂອ້ ເອົານະ ຕ້ອງວາງໄວ້ຫັ້ນແຫຼະ ລໍລົດໃຫຍ່ມາເອົາບໍ່? ໂດຍ. ໃຫ້ລົດໃຫຍ່ລາວຂຶ້ນນັ້ນ. ເວລາລົດໃຫຍ່ມາຂຶ້ນແລ້ວກໍແມ່ນຂາຍຢູ່ຫັ້ນເລີຍ? ໂດຍ. ອໍ ແບບນັ້ນເນາະ. ໂດຍ. ແຕ່ວ່າກ້ວຍບໍ່ຄ່ອຍງາມເນາະ ກ້ວຍມັນໝາກນ້ອຍ ກ້ວຍແບບ ຄືແບບໝາກບໍ່ຄ່ອຍງາມປານໃດນະ ກະຊົງຊິບໍ່ຄ່ອຍເປັນລາຄາປານໃດດອກເບິ່ງນີ້. ໂດຍ. ລາວກິນດອກໄດ້ນ້ອງຮັງໃນບັດ ກິນກໍຈົນວ່າເຮຍຮະເຮຍຮາມ. ເອົາ ດູດນົມນຳນີ້ ໃສ່ ມັນຈັ່ງບໍ່ແຄ້ນ. ເອົາ ເນາະ. ກິນລະ ກິນຂະໜົມລະ ກິນນົມອີກ. ເພາະວ່າກິນຂະໜົມແລ້ວມັນຢາກແຄ້ນ ເດັກນ້ອຍກິນຂະໜົມແລ້ວກິນນົມ. ແຊບ. ໂອ້ ນີ້ມີສຽງແລ້ວເດ້ບາດນີ້. ໂດຍ ລາວເຫັນໄກ່ ໄກ່ນີ້ມັນຊິຂຶ້ນມາຂີ້ໃສ່ ເຫັນບໍ່? ໄປລູກໄລ່ ໄປແມ່ ໄປແມ່. ທາງນັ້ນກໍເບິ່ງ ເຫັນຄົນແລ້ວກໍຊິເບິ່ງເນາະ. ເອົ້າ ນົມຫຍັງກິນເບິດ ອັນນີ້ບໍ່ເລືອກເນາະ. ໂດຍ. ດີແຕ່ວ່າລາວກິນແບບບໍ່ເລືອກຫັ້ນແຫຼະພີ່ນ້ອງເອີຍ ເພາະວ່າຄົນສ່ວນຫຼາຍນີ້ກິນນົມຫວານ ແລ້ວກໍນົມຈືດນີ້ຈະບໍ່ຄ່ອຍກິນເນາະ. ໂດຍ. ແຕ່ວ່ານີ້ນົມຈືດກໍກິນ ກິນ ນົມຫວານກໍກິນ ກິນໄດ້ແບບຊີ້ກໍດີແລ້ວນີ້ ກະໂຕລາວຈັ່ງອັນນັ້ນ. ໂອ້ ປາດໂທ້ ເອົາອີກບໍ່? ແກະອີກບໍ່? ເອົາອີກບໍ່ນີ້? ເຮົາກິນຫຍັງລາວກໍກິນຫຍັງ ຜັກກໍກິນ ຫຍັງກໍກິນ. ລາວບໍ່ຕິແຫຼະ ກິນຮະ ກິນຮາມແລ້ວເນາະ ຄັນຊິເວົ້າແລ້ວກະ. ໂດຍ ຄັນເຮົາກິນຜັກ ລາວກໍກິນຜັກຄືກັນ. ຄັນວ່າພາກິນເກືອກໍກິນເກືອນະເນາະ. ໂດຍ. ໃສ ກິນແຕ່ໄສ້ມັນເຫັນບໍ່? ໂຕນີ້ມັນໜຽວເນາະ ລາວບໍ່ກິນນະໂຕນີ້. ໂອ້ ເກັບກິນອີກ. ເອົາ ແຊບ ແຊບ. ເອົາບໍ່ນີ້ ລຸງແກະໃຫ້ອີກບໍ່? ເອົາ ກິນເບິ່ງ ລອງເບິ່ງໂຕນີ້. ເອົາ ອັນນັ້ນຈະໃຫ້ແມ່ເຈົ້ານີ້. ຈັບເອົາ ເອົາອັນດຽວພໍ ຢ່າໄປຈັບຫຼາຍ ຈັບຂີ້ໂລບແທ້. ເອົາອັນດຽວພໍນີ້ ເອົາ. ຈັກຂະໜົມຈັກແນວໃດລະຊິວ່າເນາະ ຄືບໍ່ຄືກັນ. ບໍ່ຄື. ປາດໂທ້ ເຕັມຄາຣາເບວເລີຍ ຕຶດເນາະ. ເນາະ ກິນ ດູດ. ກິນແບບມີຄວາມສຸກ ກິນແລ້ວກໍຫຼັບຕາຊຶ້ງງິ້ງແຂ້ວນຳເດີ. ໂອ້ ປາດໂທ້ ເຕັມເບິດແລ້ວບາດນີ້. ເອົາ ນະ ເອົາ ລາວກິນແລ້ວ ລາວຈະມ້ຽນເດີ. ເປື້ອນແດ່ຈັກໜ້ອຍພີ່ນ້ອງ ເນາະ. ເອົາ ບໍ່ມີຫຍັງຫຼາຍພີ່ນ້ອງ ແວະມາຢ້ຽມຢາມ ແລ້ວກໍແຈ້ງທາງພີ່ນ້ອງ FC ຫັ້ນແຫຼະເນາະ ແຕ່ລະເຂດ ກໍໄດ້ແວະເຂົ້າມາຕອນຄ່ຳຕອນແລງ ເບິ່ງນຳກັນ. ຖ້າວ່າຝົນບໍ່ຕົກນັ້ນ ຍັງວ່າລົງດິນຂ້າງລ່າງເນາະ. ໂດຍ. ຍ່າງເລາະໄລ່ພຸ້ນແຫຼະ ໄກ່ຂ້າງລ່າງພຸ້ນ. ໂອ້ ແຊບເນາະ ແຊບເນາະ ແຊບບໍ່? ແຊບ ແຊບບໍ່? ແຊບບໍ່? ເວົ້ານຳນີ້ກວ່າ ໄດ້ກິນຢ່າງດຽວນີ້ ໂອ້ຍ ເມື່ອຍເດ້ ບໍ່ໄຫວແລ້ວແບບນີ້. ພຸ້ນ ນ້ອງໄຫ້ແລ້ວ. ຢູ່ນ້ອງແມ. ຝົນກໍເລີ່ມຢຸດແດ່ຈັກໜ້ອຍເນາະ ໃກ້ແດ່ຈັກໜ້ອຍບັດນີ້. ເບິ່ງເພິ່ນກິນ ຫຼັບຕາຄ້ຽວແບບຄັກດີນີ້ເນາະ. ເອົາ ລອງກິນຫຍ້ຳເບິ່ງຢູ່ຫະ ເບິ່ງໃກ້ໆກ່ອນ. ໃຊ້ແຄ້ນບໍ່? ເປີດໄດ້ແລ້ວເນາະ. ເອົາ ດຽວນັ່ງຈັກໜ້ອຍ ລຸງກໍຊິ ບໍ່ແລ້ວບາດນີ້ ມື້ອື່ນບໍ່ລະ ຈັ່ງວ່າກັນໃໝ່ເຮົາ. ມື້ອື່ນເຮົາໄປເຮັດນັ້ນ. ຮະ? ມື້ອື່ນເຮົາໄປ ພໍລາວເອົາພະລັກ. ອໍ ມື້ອື່ນນັ້ນເຈົ້າຊິໄປເຮັດວຽກຊັ້ນບໍ່? ໂດຍ. ອໍ ແລະ ອັນນ່າ ອາເຈືອງນັ້ນເອົາລູກແທນບັດນີ້ເນາະ. ໂດຍ. ປ້າ ພໍແຮງອີກເນາະ. ລາວຍັງເຈັບ. ເຮົາໄປ ລະວາງ ອັນນ່າ ວາງຊຶກໃສ່ພໍ່ອີກມື້ອື່ນເດີ. ໃສ່ມັນເຕັມເບິດ ແຕ່ນີ້ພໍ່ເອົານ້ຳລ້າງໃໝ່. ເອົາ ຄັກແລ້ວບາດນີ້ເນາະ. ຖືວ່າປ່ຽນກັນເນາະ. ປ່ຽນກັນເຮັດວຽກເຮັດງານດີລະ. ເອົາໄດ້ໆ ບາດນີ້ກິນເຕັມທີ່ເດີ. ກິນເຕັມທີ່ ກິນເຕັມທີ່. ໂອ້ ກິນຢ່າງມີຄວາມສຸກ ອັນນີ້ແຫຼະເພິ່ນຮ້ອງ ບໍ່ຕ້ອງຄິດຫຍັງຫຼາຍ. ອີ່ມແລ້ວຈັ່ງແບ່ງໃຫ້ຄົນອື່ນ. ມັນຢູ່ຕະຫຼາດບໍ່ຢາກໄປ. ມັນລາວໄຫ້ ໄຫ້ຢາກໄປນຳໝູ່ ໝູ່ຫຼິ້ນ. ກຳລັງຢາກຫຼິ້ນເນາະ ຢາກຫຼິ້ນຢາກທ່ຽວ. ເອົາ ສະເດີ ມີແຕ່ວ່າຫັ້ນແຫຼະ ດຽວມື້ອື່ນອາດຊິເຂົ້າມາໃໝ່ເນາະ ຄັນວ່າເຈືອງຢູ່ກະດຽວຊິມາຢ້ຽມຢາມລະ. ບາຍບາຍລູກ. ບາຍ ບາຍບາຍກ່ອນ ບາຍກ່ອນແຫຼະ. ໂອ້ຍເນາະ ບາຍບາຍນຳນີ້ກວ່າເນາະ. ໄປຫັ້ນລະ ຈັ່ງວ່າກັນ. ໄປແລ້ວ. ເອົາ ໄປລຸງເລີຍ ບາຍ ກິນເດີ ກິນໃຫ້ມີຄວາມສຸກເດີ. ເອົາຂະໜົມມາຝາກພີ່ນ້ອງເອີຍ. ເກີບປຽກເປ້ຍເບິດ ເພາະວ່າລຸຍນ້ຳມື້ນີ້ກະພີ່ນ້ອງເອີຍ ລຸຍນ້ຳ ນ້ຳຫ້ວຍຍັງວ່າໄຄໄດ໋ພີ່ນ້ອງເອີຍ. ອັນນ່າ ລຸຍນ້ຳຕາມໝູ່ບ້ານ ຄິດເບິ່ງພີ່ນ້ອງ ຈັກມັນມີຫຍັງແດ່. ແລ້ວກໍລ້າງ ລ້າງແລ້ວກໍປຽກເນາະ. ໄປເນາະ ລາຄືເກົ່າອີກເດີພີ່ນ້ອງເອີຍເນາະ. ມື້ອື່ນພຸ້ນລະ ດຽວຊິມາຢ້ຽມຢາມໃໝ່ເນາະ ແຕ່ວ່າທາງອາເຈືອງວ່າຊິຢູ່ວ່າຊັ້ນພີ່ນ້ອງເອີຍ. ວ່າຈັ່ງຄຸຍນຳກັນອີກເນາະພີ່ນ້ອງເນາະ. ຢູ່ດີມີແຮງນຳກັນເບິດສູ່ຄູ່ສູ່ຄົນ. ໄປແລ້ວພີ່ນ້ອງເນາະ ບາຍບາຍເດີພີ່ນ້ອງເດີ.